ກົມການແພດໄທເຕືອນຢ່າຫຼົງເຊື່ອວິທີປົວແຂ້ວແມງດ້ວຍການຮົມຄວັນແລ້ວເຫັນເປັນໂຕແມງ ເປັນການໂຄສະນາຊວນເຊື່ອ. ອີງຕາມການລາຍງານຈາກສຳນັກຂ່າວສົດປະເທດໄທ ລາຍງານເມື່ອວັນທີ 5 ພຶດສະພາ 2026 ຜ່ານມານີ້, ຫຼັງຈາກມີກະແສຮືຮາໃນໄທທີ່ລະບຸວ່າ ຕົນເອງມີອາການເຈັບແຂ້ວແມງຢ່າງທໍລະມານມາ 3 ວັນ, ແຕ່ໄດ້ຮັບການຊ່ວຍເຫຼືອຈາກໝໍພື້ນເມືອງ ໂດຍການເອົາໂຕແມງກິນແຂ້ວອອກມາໄດ້ເຖິງ 14 ຫາ 15 ໂຕ ຈົນຫາຍເຈັບປວດ ແລະ ບໍ່ຕ້ອງຖອນແຂ້ວ, ພ້ອມທັງມີການເຜີຍແຜ່ຮູບພາບທີ່ອ້າງວ່າເປັນໂຕແມງດັ່ງກ່າວນັ້ນ. ກົມການແພດແຫ່ງປະເທດໄທ, ໂດຍສະເພາະສະຖາບັນທັນຕະແພດໄດ້ອອກມາຊີ້ແຈງ ແລະ ເຕືອນປະຊາຊົນຢ່າຫຼົງເຊື່ອຂ່າວຫຼອກລວງທີ່ເຜີຍແຜ່ທາງສື່ສັງຄົມອອນລາຍ ກ່ຽວກັບການປິ່ນປົວແຂ້ວແມງດ້ວຍວິທີການຕ່າງໆ ທີ່ອ້າງວ່າສາມາດກຳຈັດແມງກິນແຂ້ວອອກມາໄດ້ເປັນໂຕ. ສ່ວນສາເຫດທີ່ແທ້ຈິງຂອງແຂ້ວແມງ, ທາງການແພດຢືນຢັນວ່າ ແຂ້ວແມງເກີດຈາກເຊື້ອແບັກທີເຣຍ, ບໍ່ແມ່ນເກີດຈາກພະຍາດ ຫຼື ແມງເປັນໂຕແຕ່ຢ່າງໃດ. ເຊື້ອແບັກທີເຣຍທີ່ກໍ່ໃຫ້ເກີດບັນຫາແມ່ນ Streptococcus mutans ເຊິ່ງພົບໃນຄາບຈຸລິນຊີ. ເມື່ອແບັກທີເຣຍເຫຼົ່ານີ້ຍ່ອຍສະຫຼາຍແປ້ງ ແລະ ນ້ຳຕານຈາກອາຫານທີ່ພວກເຮົາກິນເຂົ້າໄປ, ມັນຈະສ້າງກົດຂຶ້ນມາທຳລາຍສານເຄືອບແຂ້ວ ແລະ ເນື້ອແຂ້ວເທື່ອລະໜ້ອຍຈົນກາຍເປັນຮູແມງ. ຫາກປ່ອຍໄວ້ໂດຍບໍ່ຮັບການຮັກສາທີ່ຖືກຕ້ອງ, ອາການຈະລາມໄປຮອດໂພງປະສາດແຂ້ວ, ເຮັດໃຫ້ເກີດອາການອັກເສບ, ປວດແຂ້ວຮຸນແຮງ ຫຼື ຕິດເຊື້ອເປັນໜອງໄດ້. ແນວທາງການປ້ອງກັນແຂ້ວແມງທີ່ຖືກຕ້ອງໃຫ້ປະຕິບັດຄື ໜຶ່ງ ຖູແຂ້ວ, ໃຊ້ຢາຖູແຂ້ວທີ່ມີສ່ວນປະສົມຂອງຟລູອໍລາຍຢ່າງໜ້ອຍມື້ລະສອງຄັ້ງ. ສອງ ໃຊ້ໄມ້ຂັດແຂ້ວເພື່ອກຳຈັດຄາບຈຸລິນຊີ ແລະ ເສດອາຫານຕາມຊອກແຂ້ວເປັນປະຈຳ. ສາມ ພົບທັນຕະແພດເພື່ອກວດສຸຂະພາບຊ່ອງປາກ ແລະ ຂູດຫີນປູນທຸກໆ 6 ເດືອນ. ທາງການແພດຂໍໃຫ້ປະຊາຊົນຢຸດແບ່ງປັນ ຫຼື ສົ່ງຕໍ່ຂໍ້ມູນທີ່ບໍ່ມີຫຼັກຖານທາງວິທະຍາສາດຮອງຮັບ ແລະ ຄວນຕິດຕາມຂໍ້ມູນຈາກແຫຼ່ງຂ່າວທີ່ເຊື່ອຖືໄດ້ເທົ່ານັ້ນ ເພື່ອປ້ອງກັນຜົນເສຍຫາຍທີ່ຈະຕາມມາຕໍ່ສຸຂະພາບຊ່ອງປາກ.